ສະບາຍດີ, ມື້ນີ້ມາພົບກັບຊ່ອງເຮົາອີກແລ້ວເນາະ. ມື້ນີ້ແອດເອງກະມີເລື່ອງສະຫຍອງທີ່ຈະມາເລົ່າໃຫ້ທຸກຄົນຟັງ. ເລື່ອງມື້ນີ້ທີ່ແອດຈະມາເລົ່າໃຫ້ທຸກຄົນຟັງເນາະ ມີຊື່ເລື່ອງວ່າ ມົນດຳເລືອດປະຈຳເດືອນ. ເປັນເລື່ອງຂອງເອື້ອຍຈິດທີ່ເພິ່ນເປັນຄົນໄດ້ເພິ່ງພາໃຫ້ໝໍ ເພິ່ນເຮັດເຄື່ອງເປື້ອນນີ້ໃຫ້ເນາະ ເພື່ອຊີວິດທີ່ດີຂອງໂຕເອງ. ພື້ນຖານຄອບຄົວເອື້ອຍຈິດເອງກະບໍ່ໄດ້ລວຍ, ສະຖານະທາງບ້ານຖືວ່າທຸກຍາກລຳບາກແຮງ. ດ້ວຍຄວາມທີ່ເອື້ອຍຈິດຢາກໃຫ້ຄອບຄົວຢູ່ສຸກສະບາຍເນາະ ເລີຍຕັດສິນໃຈເຮັດອາຊີບສາວບໍລິການ ແລ້ວກະໄດ້ຄົບຫາກັບຜູ້ບ່າວຈີນນຳ ແລະ ເພື່ອມັດໃຈຜູ້ບ່າວເນາະ ແລະ ເຮັດໃຫ້ແຂກທີ່ມາໃຊ້ບໍລິການຕິດໃຈ, ເອື້ອຍຈິດເພິ່ນເລີຍເພິ່ງມົນສະເໜ່ໄສຍະສາດ. ເອື້ອຍຈິດເພິ່ນໄດ້ເລົ່າວ່າ ກວ່າເພິ່ນຈະກ່ອມໃຫ້ອາຈານເຮັດນ້ຳມັນສະເໜ່ນີ້ໃຫ້ເນາະ ກະບໍ່ງ່າຍເລີຍ. ແລະ ໝໍທີ່ເພິ່ນຮູ້ຈັກກະເປັນໝໍທີ່ຂ້ອນຂ້າງຈະບ້າກາມ ແລະ ເອື້ອຍຈິດເພິ່ນກະໄດ້ເອົາໂຕເຂົ້າແລກເນາະ ຈຶ່ງໄດ້ມົນສະເໜ່ນີ້ມາ. ແຕ່ສະເໜ່ທີ່ເພິ່ນໄດ້ມາກະຖືວ່າຄຸ້ມຢູ່. ເອື້ອຍຈິດເພິ່ນກະໄດ້ເລົ່າວ່າ ຂັ້ນຕອນທີ່ເຮັດມົນສະເໜ່ນີ້ບໍ່ງ່າຍເລີຍ ເພາະຕ້ອງເຮັດຈາກເລືອດປະຈຳເດືອນຂອງຜູ້ກ່ຽວເອງ ກະຄືເລືອດປະຈຳເດືອນຂອງໂຕເອງນີ້ລະ. ແລະ ມື້ທີ່ຈະເຮັດຫັ້ນເນາະ ກະຕ້ອງແມ່ນເຮັດໃນມື້ວັນສິນໃຫຍ່ຕອນ 12 ໂມງກາງຄືນ. ຄັນເປັນປະຈຳເດືອນກະຕ້ອງໄດ້ເອົາເລືອດຫັ້ນໃສ່ໄວ້ໃນຂວດ ແລະ ເປັນຂວດທີ່ອາຈານເພິ່ນຫັ້ນເອົາໃຫ້ ແລະ ຝັງໄວ້ໃນດິນ. ຖ້າຮອດມື້ທີ່ຈະເຮັດພິທີເນາະ ຈຶ່ງເອົາອອກມາໃຫ້ອາຈານເພິ່ນເຮັດໃຫ້. ແລະ ມື້ນັ້ນກະເປັນມື້ວັນສິນໃຫຍ່ພໍດີ. ອາຈານເພິ່ນກະໄດ້ບອກໃຫ້ເອື້ອຍຈິດຫັ້ນເອົາເລືອດອອກມາໃຫ້ເພິ່ນເຮັດພິທີໃຫ້. ກະໄດ້ມີການນັດແນະສະຖານທີ່ກັນຢ່າງດີ. ຕອນທີ່ເອື້ອຍຈິດເອົາເລືອດປະຈຳເດືອນໄປໃຫ້ອາຈານເນາະ, ເອື້ອຍຈິດກະຕ້ອງຍ່າງຜ່ານປ່າຊ້ານັ້ນເຂົ້າໄປ. ເອື້ອຍຈິດເພິ່ນກະໄປນຳໝູ່ອີກຄົນໜຶ່ງເນາະ, ເພິ່ນກະບໍ່ໄດ້ໄປໂຕຄົນດຽວ. ໝູ່ຄົນນັ້ນກະບອກກັບເອື້ອຍຈິດວ່າ ໂຕເອງຫັ້ນຮູ້ສຶກເຢັນໆຫຼັງແນວໃດກະບໍ່ຮູ້. ແຮງຍ່າງໃກ້ເຂົ້າໄປ ບັນຍາກາດແຮງເປັນຕາຢ້ານ. ບັນຍາກາດເລີ່ມເຢັນເລີ່ມໜາວຂຶ້ນຈົນຂົນໜາວລຸກ. ພໍໄປຮອດ ເອື້ອຍຈິດເພິ່ນກະເຫັນອາຈານຫັ້ນຕຽມພິທີຫຍັງແລ້ວລຽບຮ້ອຍແລ້ວເນາະ. ຖ້າແຕ່ເລືອດປະຈຳເດືອນຂອງເອື້ອຍຈິດ ແລ້ວກະຈະເຮັດພິທີເລີຍ. ຕອນທີ່ທຸກຄົນນັ່ງເຮັດພິທີຢູ່ນັ້ນເນາະ, ຢູ່ໆເອື້ອຍຈິດກະຮູ້ສຶກເຈັບທ້ອງຂຶ້ນມາ. ແລະ ຕອນນັ້ນເອື້ອຍຈິດຮູ້ສຶກວ່າຄືມີເລືອດໄຫຼອອກມາຈາກຊ່ອງຄອດ ແລະ ມັນກະເປັນເລືອດອີ່ຫຼີ. ແລະ ຕອນນັ້ນອາຈານເພິ່ນກະໄດ້ຈັບໄມ້ທີ່ມີຜ້າສີແດງຫັ້ນມາຈຸບເອົາເລືອດທີ່ໄຫຼອອກມາຫວ່າງຂາຂອງເອື້ອຍຈິດຫັ້ນ. ປາກກະຍັງຈົ່ມຄາຖາຢູ່ບໍ່ເຊົາເນາະ ແລະ ເອື້ອຍຈິດກະອຶ້ງ ແລະ ຕົກໃຈ ເພາະວ່າເອື້ອຍຈິດຫາກະເປັນປະຈຳເດືອນເຊົາ. ແຕ່ມື້ກີ້ນີ້ເລືອດພັດໄຫຼອອກມາອີກ. ພໍແລ້ວພິທີເນາະ, ອາຈານເພິ່ນກະໄດ້ບອກກັບເອື້ອຍຈິດວ່າ ເລືອດທີ່ເອື້ອຍຈິດເອົາມາແມ່ນເອົາມາຖວາຍຜີປ່າຊື່ໆ, ເລືອດທີ່ຈະຕ້ອງໃຊ້ແທ້ໆຕ້ອງແມ່ນເລືອດທີ່ອອກມາຕອນເຮັດພິທີ. ເອື້ອຍຈິດກະແປກໃຈແຮງກັບມົນດຳນີ້ເນາະ ແລະ ອາຈານເພິ່ນກະໄດ້ເອົາເລືອດນັ້ນອັດໃສ່ຂວດນ້ອຍໆໃຫ້ເອື້ອຍຈິດ ແລ້ວກະແນະນຳວິທີໃຊ້ວ່າ ໃຫ້ໃຊ້ສຳລີຈ້ຳແລ້ວບີບໃສ່ນ້ຳໃຫ້ຄົນທີ່ເຮົາມັກຫັ້ນກິນ. ຮັບປະກັນເລີຍວ່າຄົນທີ່ຖືກນັ້ນມັກເຮົາຈົນໂງ່ຫົວບໍ່ຂຶ້ນພຸ້ນແຫຼະ. ພໍໄດ້ສະເໜ່ນັ້ນມາເນາະ, ມື້ນັ້ນເອື້ອຍຈິດກະໄດ້ຮູ້ຈັກກັບອ້າຍຄົນໜຶ່ງຊື່ວ່າອ້າຍແຂກ. ອ້າຍແຂກກະຫາກະໄດ້ມາປະຈຳການຢູ່ແຖວບ້ານເອື້ອຍຈິດພໍດີ. ທຳອິດເອື້ອຍຈິດກະບໍ່ຄິດຫຍັງນຳອ້າຍແຂກໃດ, ແຕ່ພໍຮູ້ວ່າອ້າຍແຂກເປັນສາຍເປ, ຂ້ອນຂ້າງມີເງິນ ແລະ ບວກກັບເອື້ອຍຈິດຫັ້ນບໍ່ຢາກເຫັນໝູ່ທີ່ເຮັດວຽກນຳຫັ້ນໄດ້ດີກວ່າເອື້ອຍຈິດ, ເພິ່ນເລີຍໃຊ້ມົນສະເໜ່ນັ້ນກັບອ້າຍແຂກ. ແລະ ມື້ຕໍ່ມາອ້າຍແຂກກະມາຖາມຫາເອື້ອຍຈິດແບບບໍ່ເຊົາເລີຍ, ຄືຄົນແບບບ້າຮັກແຮງ. ພໍເອື້ອຍຈິດມາວຽກເນາະ, ອ້າຍແຂກກະຊວນເອື້ອຍຈິດຫັ້ນໄປຫ້ອງຂອງລາວ. ພໍມີອີ່ຫຍັງກັນແລ້ວເນາະ, ອ້າຍແຂກກະບອກວ່າໂຕເອງຫັ້ນຮັກເອື້ອຍຈິດແຮງ, ຢາກໃຫ້ເອື້ອຍຈິດຫັ້ນຍ້າຍມາຢູ່ນຳ. ແຕ່ຍ້ອນວ່າເອື້ອຍຈິດຢູ່ນຳຄົນຈີນເນາະ, ເລີຍມາຢູ່ນຳບໍ່ໄດ້. ເອື້ອຍຈິດກະປະຕິເສດໄປ, ແລະ ອ້າຍແຂກກະຈົນໄຫ້ພຸ້ນລະ. ເອື້ອຍຈິດກະແປກໃຈເນາະ, ບໍ່ຄິດວ່າສະເໜ່ອີ່ຫຍັງມັນຊິໂຫດຮ້າຍປານນີ້. ເວລາຜ່ານໄປຫຼາຍເດືອນເນາະ, ເອື້ອຍຈິດກະເລີ່ມເບື່ອຜູ້ຊາຍແຕ່ລະຄົນທີ່ເຂົ້າຫາ, ເພາະແຕ່ລະຄົນມີອາການດຽວກັນໝົດເລີຍ. ເອື້ອຍຈິດຫັ້ນເບື່ອຄົນໃດເນາະ ລະແມ່ນຫຼົບໜ້າໝົດ. ລະມີມື້ໜຶ່ງເອື້ອຍຈິດຮູ້ສຶກເຈັບທ້ອງແຮງ ລະເຂົ້າໄປຫ້ອງນ້ຳ. ພໍຕອນທີ່ລຸກຂຶ້ນເນາະ, ເອື້ອຍຈິດເບິ່ງຜ່ານແວ່ນຄືວ່າໂຕເອງຫັ້ນບໍ່ມີຫົວ, ບາດແນມຄືພັດບໍ່ມີຫຍັງ. ລະຕອນນັ້ນເອື້ອຍຈິດກະໄດ້ຍິນສຽງຄົນແລ່ນ, ບາດໄຂປະຕູອອກໄປພັດລັອກ. ເອື້ອຍຈິດຢ້ານແຮງກະເລີຍທຸບປະຕູເອີ້ນໃຫ້ແຟນຄົນຈີນຫັ້ນຊ່ວຍ. ທຸບໄປດົນເຕີບເນາະ, ແຟນເອື້ອຍຈິດຈຶ່ງມາເປີດປະຕູໃຫ້. ລະແຟນກະຖາມວ່າ ເປັນຫຍັງປະຕູກະບໍ່ໄດ້ລັອກ ຄືຮ້ອງດັງແທ້? ເອື້ອຍຈິດກະເລົ່າໃຫ້ແຟນຄົນຈີນຫັ້ນຟັງ ລະແຟນເອື້ອຍຈິດກະເວົ້າໃຫ້ເອື້ອຍຈິດວ່າໂຕເອງຫັ້ນຄິດໄປເອງ. ພໍຕົກກາງຄືນມື້ນັ້ນເນາະ, ເອື້ອຍຈິດຝັນ, ຝັນວ່າມີຜູ້ຍິງເຖົ້າຫັ້ນຮ່າງກາຍຈ່ອຍໂຊ, ຜົມຫັ້ນຫຍຸ້ງເຫຍິງ, ຍ່າງເຂົ້າມາແລ້ວຢຸດຢູ່ປາຍຕຽງ. ຫຼັງຈາກນັ້ນກໍຍົກຂາເອື້ອຍຈິດຂຶ້ນ ແລະ ງະຂາເອື້ອຍຈິດຫັ້ນອອກ. ລະຫຼັງຈາກນັ້ນເນາະ ຜູ້ຍິງເຖົ້າຄົນນັ້ນຫັ້ນກໍກົ້ມຫົວລົງມາ ຈົກມືເຂົ້າມາໃນຊ່ອງຄອດເອື້ອຍຈິດເນາະ ແລ້ວຈົກໃສ່ກິນ. ຕອນນັ້ນເອື້ອຍຈິດເຖິງກັບສະດຸ້ງຕື່ນ ເພາະເຫດການມັນຫັ້ນຄືແທ້ເລີຍ. ລະເອື້ອຍຈິດເອົາມືລູບທ້ອງ ລະກະແຕະນ້ອງນ້ອຍເບິ່ງເນາະ. ລະຕອນນັ້ນເອື້ອຍຈິດກໍຮູ້ສຶກວ່າຄືມີເລືອດຫັ້ນຊຶມອອກມາ ແລ້ວເອື້ອຍຈິດກໍຮີບແລ່ນເຂົ້າໄປໃນຫ້ອງນ້ຳເບິ່ງ ກໍເປັນເລືອດອີ່ຫຼີ. ລະເອື້ອຍຈິດກໍເອົາຜ້າອະນາໄມຫັ້ນມາໃສ່ເນາະ. ລະຕອນນັ້ນເອື້ອຍຈິດຮູ້ສຶກວ່າຄືມີໃຜຫັ້ນຈ້ອງມາທາງຫຼັງ. ພໍຫັນໄປເບິ່ງພັດບໍ່ເຫັນຫຍັງ. ພໍຫັນມາເບິ່ງຢູ່ແວ່ນພັດເຫັນເງົາດຳຫັ້ນຜ່ານໄປ. ລະເອື້ອຍຈິດຫັ້ນຢ້ານແຮງເນາະ ເລີຍຮີບຂຶ້ນຕຽງມານອນ. ມື້ຕໍ່ມາເອື້ອຍຈິດກະໄດ້ມາຫາອາຈານ ເລົ່າເລື່ອງລາວຕ່າງໆໃຫ້ອາຈານຟັງ ແລ້ວຖາມວ່າ ຕົວເອງເຈີຫັ້ນກ່ຽວກັບມົນສະເໜ່ບໍ່? ລະອາຈານເພິ່ນກະຫົວ ລະກະບອກວ່າ ບໍ່ມີຫຍັງທີ່ໄດ້ມາແບບຟຣີໆ ແລະ ບໍ່ມີຂໍ້ແລກປ່ຽນ. ມົນທີ່ອາຈານເພິ່ນເຮັດໃຫ້ໄດ້ຜົນ ກະຍ້ອນວິນຍານຜີ. ຖ້າຜີຊ່ວຍເຮົາແລ້ວນະ ກໍຕ້ອງມີແນວມາແລກ ລະແນວມາແລກກໍຄືໄຫວ້ຂອງດິບ. ລະທີ່ຜ່ານມາເອື້ອຍຈິດເພິ່ນກໍບໍ່ໄດ້ເຮັດ ອາຈານເພິ່ນກໍແນະນຳໃຫ້ເນາະ. ລະກັບບ້ານໄປເອື້ອຍຈິດເພິ່ນກະໄຫວ້ຕັບໝູດິບ ໄສ້ໝູດິບ. ລະຕອນທີ່ເອື້ອຍຈິດກຳລັງໄຫວ້ເນາະ ກໍມີລົມພັດມາເບົາໆ ແຕ່ລົມນັ້ນຫັ້ນເຢັນແຮງເນາະ ເຢັນຈົນຂົນໜາວລຸກໄປໝົດ. ລະໂຕະທີ່ໃສ່ເຄື່ອງເສັ້ນໄຫວ້ນະກໍຂວ້ຳປີ້ນລົງ. ເອື້ອຍຈິດຕົກໃຈແຮງຈົນເຜີຖິ້ມທູບກັບທຽນຫັ້ນລົງພື້ນເນາະ. ພໍຕັ້ງສະຕິໄດ້ເນາະ ເອື້ອຍຈິດເພິ່ນກໍເກັບເຄື່ອງຂອງຫັ້ນ ລະມື້ຕໍ່ມາຈຶ່ງມາບູຊາໃໝ່. ລະຄືນນັ້ນເອື້ອຍຈິດກໍເຂົ້ານອນໄວກວ່າປົກກະຕິເນາະ ລະເອື້ອຍຈິດກໍຝັນຫາຜູ້ຍິງເຖົ້າຄົນນັ້ນອີກແລ້ວ. ເທື່ອນີ້ເອື້ອຍຈິດຝັນແມ່ນຜູ້ຍິງເຖົ້າຈັບໄສ້ທີ່ເຕັມໄປດ້ວຍເລືອດຫັ້ນມານຳ ລະມານັ່ງລົງລະຫວ່າງຂາເອື້ອຍຈິດອີກ ລະໃຊ້ມືຫັ້ນຈົກເຂົ້າມາກິນໄສ້ເອື້ອຍຈິດເນາະ. ລະເອື້ອຍຈິດກໍພະຍາຍາມມືນຕາ ແຕ່ກໍມືນບໍ່ໄດ້ ຊິເໜັງຊິຮ້ອງກໍບໍ່ໄດ້. ລະຜູ້ຍິງເຖົ້າຄົນນັ້ນຫັ້ນຈົກກິນເຄື່ອງໃນຈົນເອື້ອຍຈິດຮູ້ສຶກສຽວທ້ອງໄປນຳ. ພໍຕື່ນຂຶ້ນມາອີກເທື່ອໜຶ່ງເນາະ ເອື້ອຍຈິດກໍເຫັນຕຽງຫັ້ນເຕັມໄປດ້ວຍເລືອດ. ລະເອື້ອຍຈິດກໍຮີບໄປໂຮງໝໍກວດພາຍໃນທັນທີ. ໝໍກໍວ່າທຸກຢ່າງຫັ້ນປົກກະຕິເນາະ ທີ່ບໍ່ປົກກະຕິກໍຄື ຜັງມົດລູກຂອງເອື້ອຍຈິດຫັ້ນບາງ ເຮັດໃຫ້ບາງເທື່ອເລືອດໄຫຼອອກມາຕະຫຼອດ. ເອື້ອຍຈິດຢ້ານເປັນຍ້ອນມົນສະເໜ່ນັ້ນເນາະ ກໍເລີຍໄປຫາອາຈານຄົນອື່ນເພື່ອແກ້. ໄປຫາອາຈານຫຼາຍຄົນເນາະ ກໍບໍ່ມີອາຈານຄົນໃດຫັ້ນແກ້ໃຫ້ໄດ້. ເອື້ອຍຈິດກໍຈຶ່ງຈຳໃຈຫັ້ນກັບມາຫາອາຈານຄົນເກົ່າ ໃຫ້ເພິ່ນເຮັດໃຫ້ ແລະ ໃຫ້ເພິ່ນແກ້ໃຫ້ເນາະ. ອາຈານເພິ່ນກໍວ່າ ເພິ່ນກໍຖາມວ່າຄິດດີລະຫວາທີ່ຈະແກ້? ຄັນແກ້ນີ້ອາດຈະມີຜົນຕາມມາເນາະ. ເອື້ອຍຈິດເພິ່ນກໍບໍ່ສົນໃຈ ເລີຍຕັດສິນໃຈແກ້. ພໍເຮັດພິທີເນາະ ອາຈານເພິ່ນກະໄດ້ເອົາເລືອດເກົ່າທີ່ວ່າເອື້ອຍຈິດເຄີຍເອົາມາເຮັດພິທີຕອນທຳອິດຫັ້ນ ໃຫ້ເອື້ອຍຈິດກິນ. ລະຕອນນັ້ນເອື້ອຍຈິດກະບໍ່ຢາກກິນເລີຍ ແຕ່ກະຕ້ອງທົນກິ່ນເໝັນຂອງເລືອດກິນເຂົ້າໄປເນາະ. ເຖິງວ່າຊິປວດຮາກ ກິນຈົນແບບຢາກຮາກກໍຕາມ ຈັ່ງໃດກໍຕ້ອງອົດທົນກິນ. ກິນແລ້ວເອື້ອຍຈິດກະຮູ້ສຶກແບບເຈັບທ້ອງ ລະກະປຸ້ນທ້ອງເນາະ ແລ້ວໂຕຫັ້ນກະເລີ່ມອອກຮ້ອນ. ເປັນຈັ່ງຊັ້ນຢູ່ປະມານຊົ່ວໂມງໜຶ່ງເນາະ ເອື້ອຍຈິດຈຶ່ງມີອາການປົກກະຕິ. ພໍແກ້ເຄືອງແລ້ວເນາະ ແຕ່ລະມື້ເອື້ອຍຈິດເພິ່ນກໍຈະມັກໄດ້ຍິນສຽງຄົນໄຫ້ຢູ່ຂ້າງຫູ ຫຼືວ່າຄົນຫຍ້ຳອາຫານແບບຈອບແຈບຈອບແຈບຢູ່ຂ້າງຫູເນາະ. ແລ້ວຜູ້ຊາຍທີ່ເອື້ອຍຈິດເຄີຍເອົາເລືອດປະຈຳເດືອນໃຫ້ກິນນັ້ນເນາະ ຈາກທີ່ເຄີຍມັກເອື້ອຍຈິດເອົາແທ້ເອົາວ່າເນາະ ກໍກາຍເປັນຊັງເລີຍ. ເວົ້າເຖິງຊື່ແລ້ວກໍບໍ່ຢາກເຫັນ ບໍ່ຢາກເຫັນໜ້າ ເວົ້າເຖິງຊື່ກໍບໍ່ຢາກໄດ້ຍິນ. ເອື້ອຍຈິດເຮັດອີ່ຫຍັງກໍແລ້ວແຕ່ ຫາກິນ ຫຼືອີ່ຫຍັງກໍແລ້ວແຕ່ເນາະ ຫາກິນບໍ່ຂຶ້ນບໍ່ເກີນເລີຍ. ແຟນຄົນຈີນທີ່ວ່າເຄີຍຮັກ ບໍ່ເຄີຍນອກໃຈເນາະ ກໍນອກໃຈ ລະເງິນກໍບໍ່ເອົາໃຫ້ໃຊ້ຄືແຕ່ກີ້. ແລະນີ້ກໍຄືເລື່ອງລາວຂອງເອື້ອຍຈິດເນາະ ທີ່ວ່າເພິ່ນໄດ້ເລົ່າໃຫ້ຟັງ ແລະເລື່ອງຂອງເອື້ອຍຈິດນີ້ໄດ້ຈົບພຽງເທົ່ານີ້ເນາະທຸກຄົນ. ຝາກທຸກຄົນຕິດຕາມກັນແດ່ເດີ ແລ້ວເຈີກັນໃໝ່ຄລິບໜ້າ.